ໃນຕອນເຊົ້າຂອງວັນທີ 16 ກໍລະກົດ 2026 ສະຫະພັນແມ່ຍິງຮາກຖານ ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວ ເພື່ອເປັນການສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ນາງ ແກ້ວອຸດອນ ແກ້ວລາວົງ ຄະນະພັກກົມ, ຜູ້ຊີ້ນຳແມ່ຍິງກົມວິທະຍາສາດ ແລະ ປະຫວັດສາດ, ມີຄະນະພັກ, ຄະນະບັນຊາ, ແຂກຖືກເຊີນ ພ້ອມດ້ວຍສະມາຊິກສະຫະພັນແມ່ຍິງພາຍໃນກົມເຂົ້າຮ່ວມ. ສະຫາຍພັນເອກ ນາງ ແກ້ວອຸດອນ ແກ້ວລາວົງ ໄດ້ປາຖະກະຖາຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໃຫ້ຮູ້ວ່າ ພາຍໃຕ້ຄັນທຸງຂອງແນວໂຮມປົດປ່ອຍຊາດ, ສູນກາງແນວລາວອິດສະຫຼະ ກໍຄືສູນກາງພັກປະຊາຊົນປະຕິວັດລາວ, ການຈັດຕັ້ງສະຫະພັນແມ່ຍິງລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ຢູ່ທີ່ສຳນັກງານສູນກາງແນວລາວອິດສະຫຼະ ຢູ່ເຂດນ້ຳໂຊຍ ເມືອງວຽງໄຊ ແຂວງຫົວພັນ. ຕະຫຼອດໄລຍະ 71 ປີຜ່ານມາ ເຫັນໄດ້ວ່າບົດບາດອັນໂດດເດັ່ນຂອງແມ່ຍິງລາວບັນດາເຜົ່າໄດ້ປະກອບສ່ວນຢ່າງສຳຄັນໃນພາລະກິດຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ ຄຽງບ່າຄຽງໄຫຼ່ກັບເພດຊາຍຕະຫຼອດມາ. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ຟັງການສະຫຼຸບລາຍງານການເຄື່ອນໄຫວວຽກງານຮອບດ້ານ 6 ເດືອນຕົ້ນປີ ແລະ ວາງທິດທາງແຜນການໄລຍະ 6 ເດືອນທ້າຍປີ 2026 ສະຫະພັນແມ່ຍິງຮາກຖານ ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ໃສ່ຮ່າງບົດສະຫຼຸບໃຫ້ມີເນື້ອໃນສົມບູນຕື່ມອີກ. ທັງນີ້ກໍເພື່ອແນໃສ່ເຮັດໃຫ້ສະມາຊິກສະຫະພັນແມ່ຍິງທຸກສະຫາຍຂັ້ນກົມ ແລະ ກໍຫ້ອງ, ລວມໄປເຖິງພາກສ່ວນທີ່ກ່ຽວຂ້ອງທີ່ຂຶ້ນກັບກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໃຫ້ມີຄວາມຮັບຮູ້ເຂົ້າໃຈກ່ຽວກັບປະຫວັດມູນເຊື້ອຄວາມເປັນມາ ແລະ ການກຳເນີດເຕີບໃຫຍ່ຂອງສະຫະພັນແມ່ຍິງລາວ ນັບແຕ່ສະໄໝການຕໍ່ສູ້ປົດປ່ອຍຊາດຈົນມາຮອດປັດຈຸບັນ ແລະ ຍັງເປັນການປຸກລະດົມຂະບວນການແຂ່ງຂັນສ້າງຄອບຄົວວັດທະນະທຳ ແລະ ປະຕິບັດຂໍ້ແຂ່ງຂັນແມ່ຍິງ 3 ດີ ຕິດພັນກັບການເຄື່ອນໄຫວວຽກງານວິຊາສະເພາະ, ການດຳລົງຊີວິດປະຈຳວັນຂອງແມ່ຍິງ ສອດຫ້ອຍໄປຕາມທຸກຂົງເຂດວຽກງານ ໃຫ້ກາຍເປັນຂະບວນການຟົດຟື້ນ ແລະ ກວ້າງຂວາງ, ເພີ່ມທະວີຄວາມສາມັກຄີ, ຍົກສູງບົດບາດຂອງແມ່ຍິງໃນການພັດທະນາເສດຖະກິດສັງຄົມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ພ້ອມທັງສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍໃນສັງຄົມຢ່າງກວ້າງຂວາງ. ໃນຕອນທ້າຍໄດ້ມອບໃບຍ້ອງຍໍການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະ 5 ປີ, ປີ 2020 ຫາປີ 2025 ໃຫ້ສະມາຊິກແມ່ຍິງຜູ້ທີ່ມີຜົນງານດີເດັ່ນຕື່ມອີກ.